ປະຢັດກະ ໂອ້ຍ ໂພດໂພ ດີບໍ່ແມ່ນອ້າຍກິນນີ້ ມັນອີ່ມແລ້ວມັນໜັກ ນັ້ນແຫຼະ ທະລຸເລີຍ ມັນກິນນີ້ ຕິຂາຍນຳເບິດທຸກຢ່າງ ເອົາແມ ເອົາແມ ເອົາ ຢ່າມາຊື້ຊ່ອຍດອກ ຫັ້ນໃໝ່ແລ້ວກ່ອນ ບາງມື້ບໍ່? ກັບຄູ່ມື້ກໍບໍ່ວ່າຕິ ມັນກໍເນາະ ໝູກະ ເດ້ ພາແມ່ຕູ້ມາແຕ່ໝູກະແວະຊື້ ແກ້ມຕອນນັ້ນ ແລ້ວກໍຄູ່ມື້ມັນກໍ ເດ້ ແຕ່ໜ້າກໍບໍ່ປ່ຽນເນາະ ໜ້າບໍ່ປ່ຽນໜ້າເນາະ ໜ້າປົກກະຕິເລີຍ ເນີ ເອົານີ້ແຫຼະ ກໍຄືເດ້ ຕອນນ້ອຍໜ້າຫັກແລ້ວ ຕອນໃຫຍ່ມາ ຄົມ ໂບບໍ່ນີ້? ໂບແກ້ມປ່ອງໆ ໂບຫຼືແກ້ມປ່ອງເນາະ ນ້ອຍໆ ໂບບໍ່ນີ້? ໂບບໍ່ນີ້ນະ? ນ້ອຍໆ ຮະ ໃສ່ວະ ອັນນີ້ ໂອ້ ໃບເຕີຍນະ ນີ້ບໍ່? ໜ້າຮັກນະຊະເນາະ ວ້າ ແນ່ນອນເລີຍ ເອົາ ກໍນອນໄວແທ້ ນັກຕາ ນັກຕາ ແນ່ ເອົາແລ້ວ ຊ່ວຍໄມ່ໄດ້ນະ ເດັກມັນຢາກນອນແລ້ວ ອົກຫັກແລ້ວບັດນີ້ ເຮັດໄດ້ບັດນີ້ ອົກຫັກຈາກໃຜເຮີ້ຍ? ເຮັດໄດ້ ໄດ້ ເອົາ ໄປເອົາຫຼອດມາ ຢ່າເພິ່ງເວົ້າ ເອົາ ຕອນເຮົາມາຮອດແຖວບ້ານພີນ ກາງເມືອງ ຂີ່ລົດຮອດແຖວບ້ານພີນແມ່ນ ກໍໃສ່ເສື້ອແຂນຍາວແດ່ມື້ນະ ແລ້ວກໍເຫັນງູປ່ອນອອກມາເບື້ອງຄັນເລັ່ງຫັ້ນເດ້ ຄັນເລັ່ງເລີຍ ມັນເປັນແບບຕຳຫົວໃສ່ເລີຍ ລົດຫຍັງ? ລົດຈັກ ອັນຕະລາຍ ເນາະ ລົດຈັກ ລົດ ໂຜ່ນຳນີ້ເລີຍບໍ່? ແມ່ນ ໂຜ່ອອກເວັບແມ່ເຮົາເດ້ ເວັບຕົວເພຫັ້ນແຫຼະ ໂຜ່ອອກມາທາງນີ້ ຄິດວ່າອັນທີແລກຄິດວ່າອັນນັ້ນນະ ອັນ ກິ່ງໄມ້ບໍ່? ເຊືອກ ອັນນັ້ນນະ ເຊືອກຟາງຫັ້ນນະ ຄິດວ່າເຊືອກຟາງ ມັນຕັ້ງຂົວຈົງປົກໃສ່ ໃຄແຕ່ມັນບໍ່ຕອດ ທາງນີ້ເຮັດຕົກໃຈ ຂີ່ໄວເຕີບປະມານ 60 ອີກແຫຼະ ທີ່ກໍແມ່ນໂດດລົດ. ຮຶບ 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 ພີ່ນ້ອງເອີຍ ຫິວຂ້າວມາແຕ່ໂຮງພະຍາບານ ເອີຍເນາະ ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີ ພີ່ນ້ອງເອີຍເນາະ ທັກທາຍສະບາຍດີ ພີ່ນ້ອງເອີຍ ຢູ່ເຮືອນຢູ່ຊານນ້ອງໂບ ພີ່ນ້ອງເອີຍເນາະ ນ້ອງໂບຄືເກົ່າ ມີຂອງຝາກຂອງຕ້ອນຢູ່ ເຮົາກະ ຕໍ່ຈາກຂອງຄາວ ຮະ? ຈະເວົ້າກັບໃຜ? ເວົ້າກັບພີ່ນ້ອງເຮົານີ້ແຫຼະ ຄົນກິນບໍ່ໄດ້ເດ້ ອັນນີ້ ບໍ່ຄືຍ່າງໄປພຸ້ນຊະດອກ ຍ່າງໄປພຸ້ນບໍ່ໄດ້ ຮະ? ກິນບໍ່ໄດ້ ເປັນຄະລຳ ບົກຄະລຳບໍ່ຊະ? ບໍ່ ມີແຕ່ລຸງ ລຸງບົກຄະລຳ ບໍ່ ໄປນັ້ນເຖາະ ລຸງນີ້ມີນ້ຳແຊບກໍບໍ່ມາສູ່ກັນກິນ ບໍ່ຜ່ານລຸງ ສະບາຍດີເດີພີ່ນ້ອງເດີເນາະ ປະຢັດຫາເງິນແຕ່ງເມຍ ປະຢັດກະ ໂອ້ຍ ໂພດໂພ ດີບໍ່ແມ່ນອ້າຍກິນນີ້ ມັນອີ່ມແລ້ວມັນໜັກ ນັ້ນແຫຼະ ທະລຸເລີຍ ຫຸ້ມໂລດອີ່ນີ້ນະ ຂອງແທ້ໂລດ ສະບາຍດີ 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 ຊ່ອງນ້ອງນິວບັດນີ້ ມາພີ່ນ້ອງມາ ອົບອຸ່ນ ອົບອຸ່ນ ແລ້ວກໍມາແຕ່ໂຮງໝໍ ທີ່ນ້ອງບີເພິ່ນໄຂ້ ໄຂ້ກິນແລ້ວກໍເລີຍພາກັນມາ ຍ່າງໄດ້ແລ້ວພີ່ນ້ອງເອີຍ ກໍບໍ່ໄດ້ເປັນຫຍັງຫຼາຍ ໝໍເພິ່ນກໍບອກວ່າພົ້ນຂີດແລ້ວ ບໍ່ອັນຕະລາຍຫຍັງຫຼາຍອະ ພົ້ນຂີດອັນຕະລາຍບໍ່? ກວ່າຫັ້ນອີກ ທົ່ວນອນລົງໄປໂຮງໝໍກໍຄື ໜັກໆ ຢູ່ເດ້ ເກືອບໜຶ່ງຢູ່ ເກືອບໜຶ່ງເດ້ ວ່າໜ້າຕົວແດງຫູນຫູນຂຶ້ນ ໄຂ້ຂຶ້ນໜັກເດ້ ມັນກຳລັງເລີ່ມເນາະ ແບບ ມາເຮືອນຫຼັງນີ້ກິນຫຍັງກໍແຊບ ແມ່ນວ່າ ຄືຂຶ້ນໄດ້ເນາະ ຍ້ອນຫຍັງ ເຮີ້ຍເນາະ ອັນເຕີຍ ມີເຮີ້ຍອີກເດ້ ເອົ້າ ເຮີ້ຍກັບພາສາສະຫວັນເຮົາ ພາສາສະຫວັນບໍ່? ສະບາຍດີ ບ້ານອ້າຍນະ ເຮີ້ຍນີ້ຜົວເມຍ ບໍ່ ບໍ່ແມ່ນແລ້ວ ພີ່ນ້ອງເຮົາກໍເຮີ້ຍກັບຜົວເມຍຄືກັນ ຕະກີ້ເດ້ ມາດຽວນີ້ກໍຄືກັນ ດຽວນີ້ມັນກໍເລີ່ມປ່ຽນຄຳເວົ້າຄົນຍຸກໃໝ່ ແມ່ສົ້ມເດ້ຊະ ໄອ້ຮ້ອນໂຕແທ້ກໍເວົ້າ ເວົ້າພື້ນຊື່ໆ ໃຈເຢັນກວ່າ ເວີ້ຍ ເວົ້າພື້ນຄົນເຖົ້າຕະກີ້ ໂດຍ ເຮີ້ຍ ບໍ່ເຫັນບໍ່ ອັນ ງານເຂົາເຮັດ ມາທ່ຽວສະຫວັນເດີເຮີ້ຍ ຫັ້ນເດ້ ຊິໄປທ່ຽວສະຫວັນນະເຂດ ນັ້ນແຫຼະ ມັນຄຳມ່ວນເດ້ ຄືແບບ ອັນຢູ່ວຽງກະ ຫວາຫຍັງ ຫວາ ປະມານນີ້ນະ ຂໍໂທດ ຂໍໂທດ ຂໍໂທດຈ້ະ ກັບກໍໂຕເຕັງເຮີ້ຍ ປະມານນັ້ນ ເຕັງກໍມາເດ້ເຮີ້ຍ ປະມານນີ້ ຕົວອ້າຍກໍມີ ບໍ່ຄ່ອຍເວົ້າ ເຄີຍເຫັນ ເຈົ້າໄດ້ໃສ່ ໂຕເຕັງນີ້ແຫຼະ ເຖົ້າບໍ່? ອາຍາວສ່ວນຫຼາຍໄດ້ຍິນເລີຍ. ແຕ່ວ່າຄົນຕະກີ້ນະແມ່ນເພິ່ນເອີ້ນເຮີ້ຍອີ່ຫຼີ ຜົວເມຍນະ. ໂດຍ. ເຮີ້ຍ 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 ນີ້ນະ ເອີ້ນກັນນະ ພໍ່ແຕ່ແມ່ເຫັນເພິ່ນເອີ້ນກັນ. ສະຫວັນນະເຂດປາກມ່ວນ. ໂດຍ. ໄດ້ຫັນຫຼັງເທື່ອໜຶ່ງ. ມາ ພີ່ນ້ອງມາ ປູ້ ກິນຫຼາຍຂະໜາດມື້ນີ້. ແຊບໆ. ເພາະຫຍັງ? ເພາະຫຍັງຈຶ່ງກິນຫຼາຍ? ແຊບ. ຫິວ. ກິນ ກິນ ກິນ. ມາເດີພີ່ນ້ອງເດີ. ມາເມືອປ້າເດີ ເວົ້າອີກແລ້ວ. ໂດຍ ເມືອພ້ອມກັນ. ບໍ່ໄດ້ເມືອພ້ອມກັນແລ້ວ ຊິເມືອກາງທາງແລ້ວ ໄຟດັບ. ຄິດຮອດຢູລິບໍ່? ຮອດຢູລິເອົາ. ລູກສາວເລີຍເນາະ. ແຕ່ເພິ່ນກະອັນນັ້ນດອກ ແຕ່ວ່າຢ້ານມັນເດິກຫຼາຍຫັ້ນນະ. ໂດຍ ກະຢູ່ໄດ້ຢູ່ຕອນນີ້ ເພື່ອຮອດເດ້ 5 ທຸ່ມເດ້ນີ້ 5 ທຸ່ມນີ້. ອະໄລ? ຫຍັງ? ແລ້ວໂຕໄປເວົ້າກັນ ຢ່າເວົ້າ ເວົ້າຢູ່ ຊຶມເດ້ ບັດຫາກະຊ່ວງວານນີ້. ຊິໄຂ້ຕໍ່. ຢ່າເວົ້າ ໄຂ້ກະເພາະຂຶ້ນ. ໃຫ້ບອກແລ້ວ ຮຽນເວົ້າ. ມາໄປຈູດທູບບໍ່ຕິດເດ້. ລາວກຳລັງໄປຈູດທູບມາ ຈູດທູບເກົ້າດອກ ຍົກມື ຍົກມືຈູດດອກ ຄາລະວະ. ແຊບໆ ຄັກໆໆ. ຄັກດີພີ່ນ້ອງ ມັນຄັກ. ຂາຍຄືໄດ້ຂາຍນຳເບິດທຸກຢ່າງ. ເອົາແມ ເອົາແມ ເອົາ ຢ່າມາຊື້ຊ່ອຍດອກ. ຫັ້ນໃໝ່ແລ້ວກ່ອນ. ບາງມື້ບໍ່? ກະຄູ່ມື້ກະບໍ່ວ່າຕິ ມັນກະເນາະ ໝູກະ ເດ້ ພາແມ່ຕູ້ມາແຕ່ໝູກະແວ່ຊື້. ແລ້ວກະຄູ່ມື້ມັນກະບໍ່ຮັບປະກັນເນາະ ຊື້ ຄືຂາຍ ອັນນີ້ກະແທ້. ແລ້ວຮ້ານໃໝ່ຍັງເຮັດເດີ. ແມ່ວ່າແລ້ວຮ້ານໃໝ່ວ່າຊິເຮັດກັບແມ່. ເຮັດຮ້ານນັ່ງກິນກາງຄືນ. ໂອ້ ຖ້າເຮັດນີ້ເໝາະເດ້. ເໝາະ. ມັນບໍ່ວຸ່ນວາຍປານໃດ. ແມ່ນ ເປີດເພງຊິວໆເດີ. ຖ້າເປີດໄວ້ກໍຊິແຈ້ງຈຸ່ມດຽວເລີຍ. ເຮັດແລ້ວນະ ຊິມາກິນນຳ. ໄດ້ໆ. ເໝາະສຸດແລ້ວ. ເລີກວຽກແລ້ວຊິມາແວະກິນ. ອ້າຍນ້ອງເພິ່ນເໝາະສຸດເລີຍ ຜູ້ໜຶ່ງຂາຍອັນໜຶ່ງ ຜູ້ໜຶ່ງຂາຍອັນໜຶ່ງຊີ້ນະ. ແມ່ນ. ເບິດບ້ານກໍມີແຕ່ຮ້ານດຽວນີ້. ແມ່ນ. ເຈົ້າຂາຍສະຫຼັດ ໃບເຕີຍຂາຍຈ່າມ ຜູ້ນັ້ນຂາຍອັນໜຶ່ງ ອັນໜຶ່ງ ອັນໜຶ່ງຊີ້ນະ. ນິວແປງລົດ ເປີດຮ້ານແປງລົດຢູ່ນີ້ ມາເຊົ່າຕໍ່. ໃຫ້ເຊົ່າບໍ່? ເຮົາກໍຖາມເພິ່ນ. ຄົນແວະຫຼາຍເດ້. ດິນນ້ອງເພິ່ນ. ຮ້ານນ້ອຍໆກໍແວະຫຼາຍ. ບໍ່ ພົ່ນສີພົ່ນຫຍັງເຈົ້າກໍ. ສ່ວນຫຼາຍຫາຈະເປັນລູກຄ້າ. ມັນຊິບໍ່ເລະຂອງເຂົາບໍ່? ແລ້ວຊິດີຄືເຂົາກາດສ່ວນຫຼາຍ. ໂດຍ ບໍ່ມີ ອ້າຍ ຂ້ອຍ ມື້ຂ້ອຍລາກລົດມາ ຂ້ອຍໄປຫາແປງ ບໍ່ມີ. ເຖົ້າແລ້ວກໍອາຍຸຫຼາຍ. ອີ່ມເດ້ບັດນີ້ໄດ໋. ແມ່ນ. ໂຍມລົງກ່ອນ. ຮຶບ ຮຶບ. ໂອ້ຍ ຢາກຕຸ້ຍເດ້. ລາວຊ່ວງໜຶ່ງລາວອັນນ່າ ລາວປ່ວຍໜັກຢູ່ຊ່ວງໜຶ່ງ. ເຈົ້າກໍມາແທນ ພໍ່ເຖົ້າລາວກໍພັກຜ່ອນ ພໍ່ເຖົ້າລາວກໍເປັນຊ່າງນະ ເຈົ້າກໍມາແປງຢູ່ນີ້. ຊ່າງມັນກໍນານແລ້ວພໍ່ເຖົ້າ. ຢູທູບເຮົາໄດ້ສາຍ. ເອົາ ກໍເຮັດໄປນຳ ຊ່ວຍເຫຼືອ ກໍເຈົ້າກໍຖ່າຍຄລິບ ເຫັນຄົນມາແປງລົດ ເຈົ້າກໍບໍ່ເກັບເງິນ. ອ້າວເນາະລະ ເອົາ ຊ່ວຍເຫຼືອ. ກໍແມ່ນໄດ້ຊ່ວຍ. ເອົາ ກໍຊ່ວຍເຫຼືອຄືກັນ ເຂົາກໍເອົາເງິນໄປຊື້ແນວອື່ນ. ບໍ່? ເກັບແດ່ບໍ່ເກັບແດ່ຫັ້ນນະ. ເຂົ້າໃຈແລ້ວຫວາ? ໂດຍ. ຕາມເຄສ ເບິ່ງຕາມເຄສ. ເຮົາຊິບໍ່ເກັບເລີຍມັນກໍເປັນໄປບໍ່ໄດ້ແມ່ນບໍ່? ເຮົາກໍຕ້ອງມີ ໂດຍ ຄ່າໃຊ້ຈ່າຍນັ້ນໂນ່ນນີ້ຫັ້ນນະ. ຄືສົມຍົກຕົວຢ່າງ ເຈົ້າຖືກໃຈໃບເຕີຍ ຖ້າໃບເຕີຍຢາງຮົ່ວມາຊີ້ນະ. ໂດຍ. ໂອ້ ຜູ້ສາວນີ້ຖືກໃຈອ້າຍ ໃຫ້ຟຣີເລີຍ. ບໍ່ໄດ້ກ່ຽວກັບທຸກຍາກເລີຍ. ມັນບໍ່ກ່ຽວແລ້ວ ມັນເລື່ອງນັ້ນກໍຕ່າງຫາກ ເລື່ອງທຸກເຮົາກໍຊ່ອຍ. ມັກສ່ວນໂຕ. ຄວາມຮັກ ຄວາມມັກສ່ວນໂຕເດ້. ແຖມນ້ຳເປັບຊີພ້ອມ. ບໍ່? ແຖມນ້ຳໂອອິຊິພ້ອມຊີ້ນະ ໄປຊີ້ນະນິວ. ຕິດໜີ້ອີກບາດນີ້. ຊ່ອຍຄົນບໍ່ແມ່ນວ່າມັນຊິຊ່ອຍໄດ້ຢ່າງດຽວ ມັນຫຼາຍຢ່າງ. ໂດຍ. ຊ່ອຍໄດ້ ແມ່ນບໍ່? ໂດຍ. ແຕ່ກະເພາະເລີ່ມຂຶ້ນແລ້ວບາງທົ່ງ. ບໍ່ ຍັງບໍ່ອີ່ມ. ເອົາ ຫ່ອນລົງບໍ່? ຫ່ອນລົງເດ້. ໂດຍ ນັ້ນແຫຼະ ກິນນີ້ບໍ່ຂຶ້ນແນ່ນອນໂລດ ອື່ນສະບາຍ. ຫຼັບສະບາຍອີກເນາະ. ໂອ້ ແຕ່ຄັນເຮົາຫິວເຂົ້າແຮງແລ້ວມາກິນແລ້ວອີ່ມໄວເນາະ. ບໍ່ໄດ້ອີ່ມຈັກນິດ. ບໍ່ໄດ້ອີ່ມຈັກນິດ. ແບບວ່າເຮົາແບບບໍ່ໄດ້ຄ່ອຍຄ້ຽວລົງລະອຽດແນ່ນະ ໝອມໆໆໆລົງນະ. ຕັກນີ້ໃສ່ອີກບາດ. ຄັກເນາະ ເລີ່ມມາກ ບໍ່ຕ້ອງລ້າງເລີຍ. ແຊ ຕ່ວ່າມັກສະຫຼັດເລີຍ ປົກກະຕິກໍບໍ່ຄ່ອຍກິນສະຫຼັດ. ຄັກໆໆ ແນມແຕ່ກີ້ຂ້ອຍບໍ່ເປັນກະເພາະໝົດ ໝາກເລັ່ນ. ໝາກເລັ່ນເນາະ ມັນຜິດກະເພາະໝາກເລັ່ນ. ກໍມັນນັ້ນແຫຼະ ທ່ຽງຄືນນີ້ແຫຼະ ພີ່ນ້ອງເອີຍ. ໃຊ່ ເອົ້າ 11 ໂມງເຄິ່ງ 11 ໂມງປາຍ. ຍັງ 5 ນາທີນີ້ກະ ເອົາໄປ ເພີ່ມເອົາບໍ່? ມື້ຄືນນີ້ຫາໄດ້ 11 ໂມງ ເວົ້າອັນຕີ 4. ໃຜ? ບ່າວວິ. ເປັນຫຍັງເຫັນມັນເດິກໄວເດ້. ເຮົາກໍກິນຫຼາຍ ເຮົາຄືບໍ່ນ້ຳໜັກຂຶ້ນບໍ່? ເປັນນຳຮູບຮ່າງຄົນ ມັນເປັນນຳອັນນີ້. ກໍຈ່ອຍໄປໜ້ອຍນີ້ໄດ້ເວົ້າມາແລ້ວກະ ແມ່ນ ຊິເອົາຮູບໃຫ້ເບິ່ງ. ແມ່ນ ໆ ບໍ່ ໂຕຍັງນ້ອຍໆຫັ້ນນະ ກໍຈ່ອຍດີລະ. ໃຊ້ໂບໄປໃສ່ເລີຍ. ເອົ້າ ນ້ອງເຈັບກະເພາະເດ້. ແລ້ວບາດ ຕຽມນຳຕົວ ໂບ ໂບ ໄປຫາບ່າວວິໄປ. ໄປໂບ. ເອີ ລາວພັກຜ່ອນຈົນອອກມາດີເດ້. ຕຽມຄູ່ແລ້ວ ຕຽມໂລດ ຕຽມຄູ່ໂລດ. ຊ່ຳຊິເດ ເດຕຽງນັ້ນເດຕຽງນີ້ໄດ້. ລາວຈະຈັບມື ແນມໜ້າກັນຊື່ໆກໍດີນະ. ເຮົາຈະປ່ວຍໄປດ້ວຍກັນບໍ່? ເອີ ເບິ່ງ ອ້າຍຊິເຮັດໃຫ້. ມັນໄດ້ແລ້ວບໍ່? ພີ່ນ້ອງຢ່າວ່າຊີ້ວ່າຊັ້ນເດີ ບັດນີ້ຊິກິນຫຼາຍໆ ໃຫ້ ມັນໜັກ ກິນເດ້. ແລ້ວ ກິນເລີຍ. ຖາມອາຈານແລ້ວ ອາຈານເພິ່ນວ່າຕິກ ມາຍອງເນສນີ້ແມ່ນໂຕເອງຄັບ. ກໍບໍ່ໄດ້ມີຫຍັງດອກ ມັນເປັນຟີເຈີໂຕສ້າງໂຄສະນາໃໝ່. ຂອງເຮົາບໍ່ໄດ້ເປັນຫຍັງບໍ່ວະ? ດຽວມັນຈະຂຶ້ນມາກ່ອນເປັນເບິດທຸກຄົນແລ້ວເນາະ. ແມ່ນໆໆ ດຽວກໍຂຶ້ນ ແມ່ນ ໂອເຄ. ມັນກໍ ແຕ່ຮູບແບບໃດອະ? ໄດ້ນ້ອງເຂົາໃສ່ຢູ່ນີ້ ດຽວມັນຍັງບໍ່ທັນຂຶ້ນຂອງເຈົ້ານະ. ຂຶ້ນກໍມີແຕ່ກົດໆໄປ ຕິກ ຈ່ອຍແຕ່ນ້ອຍຈົນໃຫຍ່ຢູ່. ດຽວມັນໂລດອ້າຍແຕ່ລະຮູບນະ ດັງໝູ່ນີ້ເນາະ. ປ້າ ຕອນນັ້ນຈ່ອຍແຮງໃດ. ແບບກອບໜາ. ອັນນີ້ໂບ ໄອ້ໂບບໍ່ນີ້? ແມ່ນ ໂບ ນ້ອງເຮົາຈະມີແກ້ມຕອນນັ້ນ. ເອີ ນີ້ໆໆ ນີ້ ແຕ່ໜ້າກໍບໍ່ປ່ຽນເນາະ ໜ້າບໍ່ປ່ຽນ ໜ້ານ້ອງເພິ່ນແບບໜ້າປົກກະຕິເລີຍ. ເນີ ເອົານີ້ນະ ກໍຄືເດ້ ເປັນຫຍັງ ຕອນນ້ອຍໜ້າຮັກແລ້ວ ຕອນໃຫຍ່ມາ ຄົມ. ເອີ ໂບບໍ່ນີ້? ໂບແກ້ມປ່ອງໆ ໂບຫຼືແກ້ມປ່ອງເນາະ ນ້ອຍ ໆ. ໂບບໍ່ນີ້? ໂບ ໂບບໍ່ນີ້ນະ? ນ້ອຍໆ ຮະ ໃສ່ວະ ອັນນີ້ ໂອ້ ໃບເຕີຍນະ. ເອີ ນີ້ບໍ່? ໜ້າຮັກນະຊະເນາະ. ວ້າ ໂອ້ ຜູ້ງາມເນາະ ພຸ້ນ ຜູ້ງາມອີ່ຫຼີເວີຍ ຄືນ້ອງນ້ຳຄິງເລີຍ. ເອີ ຄືຄ້າຍເນາະ. ໃບເຕີຍ ເປັນຕາແພງຫັ້ນນະ ວ່າໄດ້ກະ ເອົາເນາະ. ນ້ຳຄິງກະຕິບໍ່ເຫັນເຮົາມາແລ່ນໃສ່ວະ. ກອດທຸກຄົນ ຄ້າຍໆ ທຸກຄົນບໍ່? ແມ່ນ. ເອີ ຊ່າງເປັນເນາະ. ກໍຢາກຂະໜົມເນາະ. ໄດ້ກິນຂະໜົມນຳຂ້ອຍອີ່ຫຼີບາດນີ້. ຄື ອັນນີ້ໂບນີ້ ຮູ້ໂລດນີ້ ໂຕນີ້ໂບນ. ແມ່ນ. ໜ້າເພິ່ນໂຕໜຶ່ງ ໂຕສີໜຶ່ງຫັ້ນນະ. ເອີ ເອີ ແລ້ວກັບໂບບໍ່ນະ? ແມ່ນ ໂບນະ. ເອີ ຈ່ອຍແຕ່ນ້ອຍຈົນໃຫຍ່. ຂ້ອຍບໍ່ໄດ້ມີ. ໂອ້ ແຕ່ວ່າລຸ້ນສະໄໝຮຽນ ເຮົາບໍ່ມີໂທລະສັບແຕ່ກີ້ນະ. ບໍ່ມີ. ເອີ ບໍ່ມີໂອກາດຖ່າຍຮູບໄປເລີຍ. ບໍ່ມີໂອກາດຖ່າຍຮູບເລີຍ. ສະໄໝບ່າວນິວຮຽນນະ ເຮືອນບ່າວນິວຍັງເປັນໄມ້ໄດ໋. ເລີກຮຽນມາ 4 ໂມງແລງ ກໍໄປຂາຍເຄື່ອງຊ່ອຍແມ່ຢູ່ຕະຫຼາດ ຊ່ວງນັ້ນ ບໍ່ໄດ້ມີເລີຍໂທລະສັບ. ໂດຍ ໂດຍ ໂດຍ. ຍັງ ປາກເລີຍບັດຄືມຶມຢູ່. ຕ່າງກັນເດ້ນ້ອງເຮົາກັບນ້ອງ ຄົນລະໂຄງເລີຍເຮົາກັບນ້ອງ. ຕອນນີ້ຢູ່ ປ.5 ຕອນນີ້. ເບວຄືເປັນເອື້ອຍຂ້ອຍວ່າຄືມີລົດ. ອັນໃດກໍ? ເຈົ້າລຸ້ນເອື້ອຍຂ້ອຍແລ້ວຫວາ? ບໍ່ນະ ຂ້ອຍ ຈັກປີ? ຂ້ອຍ 2006 ຫາກະ 19 ຍ່າງ 20. ແຕ່ 19 ຄືກັນ ສ່ຳກັນເນາະ. ສ່ຳກັນ. ແລ້ວຄວາມໝາຍວ່າເຈົ້າຄືມີໂທລະສັບຖ່າຍຮູບແມ່ນບໍ່? ເຈົ້າຢາກຖາມນະ. ໂທລະສັບແມ່ຕອນນັ້ນເອງ. ມັນກໍມີແລ້ວ ລຸ້ນຂ້ອຍນະ. ເອີຍ ບໍ່ແມ່ນ ຊຳຊຸງ. 2006 ບໍ່? ລຸ້ນຂ້ອຍແມ່ຂ້ອຍຍັງກົດປຸ່ມມຶບໆໆຢູ່ວະ. ແມ່ຂ້ອຍລາວໃຊ້ ລາວໃຊ້ອັນໂຕຊຳຊຸງອອກໃໝ່ແຮງໆ ອັນນີ້ຕາດຽວນີ້. ເອົາວ່າມີເງິນເຕີມໜຶ່ງນະ. ເຕີມໜຶ່ງແຫຼະ. ແມ່ນໆໆ ຫຼູແລ້ວໃນຍຸກນັ້ນ. ສຸດແລ້ວ. ວ່າແບບວ່າ ຫາເງິນໄດ້ເດ້. J2 J2 ອອກໃໝ່ແຮງໆ. ໂທລະສັບຫຍັງວ່າອັນປຸ່ມໆນະ ອັນໄດ້ຫຼາຍປຸ່ມນະ. ຈະເຂົາເອີ້ນປຸ່ມຫຍັງ? ບໍ່ ແມ່ນ ບໍ່ແມ່ນໃດ ໜ່ວຍດຳໆ ຈະມີປຸ່ມຫຼາຍໆ ປຸ່ມຫຼາຍໆ ປຸ່ມມີຕົວພິມພ້ອມນະ. ແມ່ນໆ ເຂົາມາຈ້ຳຢູ່ເຮືອນເຮົາແຕ່ກີ້. ໂອ້ ເຮົາກໍມີຄືກັນຕົວນັ້ນ. ເຫັນລູກສາວເຈ້ເພິ່ນຫຼິ້ນຢູ່ໄທແຕ່ກີ້ເດ້. ເປັນລູກຈ້າງເພິ່ນແລ້ວ ແລ້ວກໍໂທລະສັບເລື່ອນນະ. ສະໄລຂຶ້ນມາ ແມ່ນຄຳສຸດທ້າຍນີ້ນິວ. ແມ່ນໆໆ ອີ່ມແລ້ວເດ້ທາງນີ້ ແໜ້ນເລີຍເຮີ້ຍ. ເຮີ້ຍ ມາ ແນວໃດຈະວ່າຊັ້ນວ່າຊີ້ເດີ ນິວເດີ. ໄດ້ຍິນໄດ້ເອີ້ນກິນນີ້ບໍ່? ຍິນບໍ່? ໂດຍໆໆ ກັບປ້າໄດ້ເດີ ເຈົ້າຂອງຊ່ອງເດີ. ຢູ່ດີມີແຮງ ເດີນທາງຕະຫຼອດປອດໄພ ໄດ້ເດີ. ຢືມໄປໄດ້ 20,000 ພຸ້ນແຫຼະ. ເປັນຈັ່ງໃດນ້ອງ? ໃສ ໄຄຢູ່ບໍ່? ອົມຢາ. ຮະ? ອົມຢາ ອົມຢາ. ຢາຫຍັງນະ ກູອົມ. ຕຽມແລ້ວ ຢາຢູ່ກະປ໋ອງ ຕຽມແລ້ວ. ໄປຊະ ໄປ ອ້າຍຊິພາໄປຫາບີໄປ. ໄປ ນອນກັນນະ ນອນແຫຼະ. ຮະ? ຢາກນອນແຫຼະ. ເອົາ ຄືນອນໄວແທ້. ໜັກຕາ ໜັກຕາ ແນ່ ເອົາແລ້ວ. ຊ່ວຍໄມ່ໄດ້ນະ ເດັກມັນຢາກນອນແລ້ວ. ເອົາ ອົກຫັກແລ້ວບັດນີ້ ເຮັດໄດ້ບັດນີ້. ອົກຫັກຈາກໃຜເຮີ້ຍ? ເຮັດໄດ້ ໄດ້ ເອົາ ໄປເອົາຫຼອດມາ. ຢ່າເພິ່ງເວົ້າ ເອົາ ແລ້ວ ບໍ່ຈົບຄລິບຊ້ຳ. ຜູ້ໜຶ່ງຢາກນອນ ຜູ້ໜຶ່ງອົມຢາຢູ່. ຕາຍປາດໃຫ້ໝົດເລີຍຂ້ອຍ ນາງເອກ. ອັນນີ້ກໍຊິໄປບໍ່? ໄປຫາບາບີບໍ່? ໄປເດີເຮີ້ຍ ໄປ ຊິພາໄປສົ່ງ. ໂອ້ຍ ໄປເມືອ. ໄປ ໃຊ້ຈັກນາທີ ຖາມ ເບິ່ງນາທີນີ້ກວ່າ. ເອົາ ໄປດຽວນີ້ ໃຈເຢັນໆ ໃຈເຢັນໆ ໄດ້ແລ້ວ ໃຈເຢັນ ຈັກໜ້ອຍ ຈັກໜ້ອຍ. ເລົ່າວິນາທີອັນຕອນຫຼົງປ່າບໍ່? ເລົ່າແຫຼະ. ເປັນຈັ່ງໃດຄວາມຮູ້ສຶກຫຼົງປ່າອ້າຍ? ບໍ່ ບອກຄຳດຽວສັ້ນໆເລີຍ ຢ້ານ. ຢ້ານບໍ່? ຢ້ານ. ສຶກສາທຳມະມາກໍຢ້ານບໍ່? ໂອ້ ນ້ອງ ມັນບໍ່ໄດ້ຢ້ານເນາະ ຢ້ານຄົນທາງບ້ານເປັນຫ່ວງເນາະ. ມັນຢ້ານໄປເບິດຫັ້ນແຫຼະ. ບໍ່ໄດ້ເປັນຫ່ວງ. ໂອ້ ເຕີບໜຶ່ງຢູ່. ເຮົາຢ້ານສັດປົງສັດປ່າອີ່ຫຍັງຕ່າງໆ ແບບ ຄົນຫຼືຢ້ານງູເນາະ. ແມ່ນ ຢ້ານງູຢ້ານຫຍັງຢ້ານ. ຊ່ວງນີ້ງູຂຽວຊ່ວງນີ້. ງູ ປ່າມັນຊິປ່ານີ້ນັ້ນເນາະ. ອີ່ຫຼີຢ້ານງູ. ດົງ ດົງ ບ້ານເຮົາຄືດົງ. ເຮືອນເຮົາ ເຮືອນເຮົາ ບໍ່ຊັ້ນກວ່າ ເດ້ ເຂົ້າມາແຕ່ ເຮີ້ຍ ແຕ່ກີ້ກໍຢູ່ຄືເຮືອນໂຕໃຫຍ່ສ່ຳແຂນ. ງູຂຽວບໍ່? ງູຂຽວ. ຕົກໃຈຢູ່ ໃຫຍ່ອີ່ຫຼີບໍ່? ໃຫຍ່ອີ່ຫຼີເຮີ້ຍ. ເລີ່ມຫາດຽວ. ເອົາມານອນຫຼິ້ນຕອນນັ້ນ ຕອນມາຈີບຄົນໃໝ່ໆ. ຈີບ ໂອ້ ລອຍມານີ້ແຫຼະ ໂດດເປເອົາເຫັດ. ມັນປ່າເດ້. ໂອ້ ແຕ່ກີ້ຍັງບໍ່ມີ. ບໍ່ ງູຂຽວມັນມັກຢູ່ໃນຄືໃນຫຍັງນີ້ລະ. ແມ່ນ. ມັນຊ່ອນໂຕຢູ່. ເຮືອນເຮົາກໍບໍ່ ມັນຮົກເດ້ຄວາມໝາຍນະ. ໃນລົດວິບາກເຮົາກໍງູຂຽວຂຶ້ນເດ້. ບໍ່? ບອກເລີຍບໍ່ຈັກ. ພວກບ່າວໄຊກໍເຄີຍມີງູໃນລົດບໍ່ ຕອນຂັບລົດນະ? ມັນກະໂດດຫ່ວງມາບໍ່? ເອົາ ເມຍບໍ່ຢ້ານເດ້ ເລີ່ມບໍ່ຫັນໃຈແລ້ວ ຢ້ານເດ້. ໂອ້ ຍ ໂອ້ ໄປບໍ່ມາເລີຍບໍ່? ຍັງຢູ່ ເອົາແປັບດຽວ. ເລົ່າໂລດ ເລົ່າໂລດ ໂອ້ຍ ເອົາ ເລົ່າ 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 ອັນນັ້ນ ເລົ່າກ່ອນ ເລົ່າກ່ອນ. ຕອນນັ້ນຫາ ໄປເຮືອນຊ່ວງ ເຮືອນແມ່ຈອນ ເຮືອນແມ່ຈອນຕະກີ້. ແລ້ວບັດນີ້ຂີ່ລົດອອກມາ ຂີ່ລົດອອກມາຮອດແຖວບ້ານພີນ. ທາງເມືອງ ຂີ່ລົດຮອດແຖວບ້ານພີນ ແມ່ນ ກໍໃສ່ເສື້ອແຂນຍາວແດ່ມື້ນັ້ນຫາ ແລ້ວກໍເຫັນງູປ່ອນອອກມາເບື້ອງຄັນເລັ່ງຫັ້ນເດ້. ເບື້ອງຄັນເລັ່ງເລີຍ. ມັນເປັນແບບຕຳຫົວໃສ່ເລີຍ. ລົດຫຍັງ? ລົດຈັກ. ອັນຕະລາຍເນາະ. ລົດຈັກ ລົດ ໂຜ່ນຳນີ້ເລີຍບໍ່? ແມ່ນ ໂຜ່ອອກເວັບແມ່ເຮົາເດ້ ເວັບຕົວເພຫັ້ນແຫຼະ. ໂຜ່ອອກມາທາງນີ້ ຄິດວ່າອັນທີແລກຄິດວ່າອັນນັ້ນນະ ອັນ ກິ່ງໄມ້ບໍ່? ເຊືອກ ອັນນັ້ນນະ ເຊືອກຟາງຫັ້ນນະ ຄິດວ່າເຊືອກຟາງ ມາຕັ້ງຂົວຈົງບົກໃສ່ ໃຄແຕ່ບໍ່ຕອດ. ທາງນີ້ເຮັດຕົກໃຈ ຂີ່ໄວເຕີບປະມານ 60 ນີ້ແຫຼະ. ຄືມັນໂດດລົດ. ໂອ້ ຄະແນນຂ້ອຍນີ້ໂດດອີ່ຫຼີເດ້. ບໍ່ ເກືອບຄືກັນຫັ້ນແຫຼະ ຄັນໂດດລົດ ເບິ່ງເງິນເຂັມໄມ້ 10 ປາຍພຸ້ນ. ຂ້ອຍນີ້ຄືຊິບໍ່ໄດ້ເບິ່ງຫຍັງເລີຍ. ປະຄັນເລັ່ງເບື້ອງນັ້ນ ບາດນີ້ມາຈັບເບື້ອງນີ້ ຕັ້ງສະຕິ. ອັນຊິເບກກໍເບກບໍ່ໄດ້ ຢ້ານແຂງ. ແຂງບໍ່ໄດ້ໂຕນະ. ຄືກັນ ຄືກັນ. ຜູ້ນີ້ອັນຕັ້ງສະຕິໄດ້ ຖອດເກີບລົງມາ ຟາດ. ຫຼຸດບໍ່? ບາດແລກບໍ່ຖືກ. ສັ່ນນຳແດ່ເດ້. ວ່າຊິ ທີແລກຫາວ່າຊິເອົາມືຕົບ. ວ່າຊິເອົາມືຕົບ ເພາະຢ້ານມັນຕອດ. ເລີຍຖອດເກີບ. ວ່າ ຈົນ 3 ບາດ ຄືແມ່ນລົດຕັບມັນ ໝໍເຕັນເບິ່ງໝູ່ຫາ ຄືແມ່ນຕຳກົ້ນລົດໄຖເຂົາ. ລົດໄຖເຂົາທາງໜ້າ. ຄະແນນເປັນບ່າວນິວນີ້ຫາ ຄືແບບວ່າຊິໄດ້ໂດດລົດ ຄືວ່າຖິ້ມແລ້ວນະ. ເພາະວ່າ ບໍ່ ຊິໂດດລົດກໍເຈັບ ຢ້ານເຈັບ ບັດມັນໄວເນາະ. ແບບຢ້ານເດ້. ແມ່ນຢູ່. ຄືແບບ ເຈົ້າຈະເຄີຍໄປນຳຂ້ອຍບໍ່? ເຫັນງູຂີ່ລົດໃຫຍ່ ເຫັນງູທາງໜ້າ ຂ້ອຍຍັງທົກຄືນເລີຍນະ. ມື້ນີ້ກໍພໍ້ກັບໄອ້ເມກ. ຕ້ອງງູນະ. ເອົາເລີຍ. ຫາກບໍ່ແມ່ນງູ ນົກ. ຈັກເບິ່ງນີ້ໄດ້ເປັນງູ. ກິນນີ້ເບິ່ງນີ້ວ່າເປັນລາບປາບໍ່? ອ້າຍກໍຍັງງົງ ຈະບໍ່ລາບປາ ມັນຊິໃຊ່ລາບ ໝູ ເຕີມໜຶ່ງແລ້ວ ນີ້. ຊີ້ນມັນກໍຈະຂາວໆຄືປາເດ້. ບໍ່ ມັນລະຄຸມເນາະ ນົກລະຢືນນີ້ ມັນຄືຕັ້ງຄໍຂຶ້ນແບບນີ້ນະ. ເຮີ້ຍ ເມກວ່າ ເບກຈ້າໂລດ. ໂອ້ ນົກວ່າ. ຄັນນີ້ເຈີຈົນຊິນແລ້ວ ມັນບໍ່ຢ້ານ. ເຮີ້ຍ. ບໍ່ຕົກ ເຈີຈົນຊິນແລ້ວ. ບໍ່ຕົກ ບໍ່ຕົກ. ໄປພີ່ນ້ອງເອີຍ ຢູ່ດີມີແຮງເດີ ພົບພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ລາໄປກ່ອນແລ້ວ ມັນເດິກມັນມືດແລ້ວພີ່ນ້ອງເອີຍ. ຝາກຕິດຕາມແດ່ ມື້ອື່ນຊິໄປຕະລຸຍນ້ຳຖ້ວມເດີພີ່ນ້ອງເດີເນາະ. ຖ້າທີມງານເຮົາຢາກ ສ່ຽວຢາກໄປກໍໄປ ອ້າຍຢາກໄປກໍໄປນຳກັນ. ກະລອງເບິ່ງ ຄືວ່າຈະເປັນນັ້ນແດ່ເນາະ. ກໍຈັ່ງວ່ານັດນ້ອງຄົນໜຶ່ງໄວ້ນີ້. ໂດຍ. ຈັ່ງວ່າກັນ ແນວໃດກໍໄດ້. ດຽວຄ່ອຍວ່າກັນຫຼັງໄມຊະ. ໂດຍ. ເບິ່ງຕົວຈິງເນາະ ເບິ່ງຕົວຈິງ ຊິໄປຈັກໂມງຊະມື້ອື່ນ? ຍັງບໍ່ຮູ້ເດີ ລູກພີ່ ໄປຊ່ອຍນີ້ ຄືວ່າໄປແຈກເຄື່ອງ. ໄປແຈກເຄື່ອງ. ອໍ ບາຍໆ. ກະຊ່ອຍນີ້ແຫຼະ ຊ່ອຍ. ເພາະວ່າເຄື່ອງເຮົາກໍບໍ່ຫຼາຍເດ້. ຈັກຊິໄດ້ຫຍັງແດ່ ໄປມື້ອື່ນກໍຍັງບໍ່ທັນຮູ້. ຕອນນີ້ຫາມີງົບມາແລ້ວ 2,000 ບາດ. ໄປໃສກໍ? ບ້ານໃດ? ບ້ານສະຂຶ້ນເໜືອ. ຢູ່ທາງໃດ? ບ້ານສະຂຶ້ນເໜືອ ບ້ານແກ້ງທອງບໍ່ ແລ້ວກໍມີບ້ານສະຂຶ້ນໃຕ້. ມັນມີສາມສີ່ບ້ານນະ ຖ້ວມໃນດຽວນີ້. ເຂົ້າໄປຫຼັກ 35 ພຸ້ນລະຫວາ ລົງມາພຸ້ນລະຫວາ. ກໍບໍ່ແມ່ນເຊີງວ່າເຈົ້າເມືອງດອກ ເພິ່ນເປັນຮອງເຈົ້າເມືອງ. ພໍດີໄດ້ລົມກັນ ແລ້ວກໍເພິ່ນກໍແນະນຳໄປນະ. ໂດຍ. ແລ້ວກໍເຂົ້າໄປ ແລ້ວກໍພໍດີໄປພໍ້ໃນບ້ານ ກໍເພິ່ນເວົ້າຈາດີນຳ ມ່ວນດີ. ໂອ້ ໄປຊ່ອຍເນາະ ເຫັນວ່າກະ ເພິ່ນກໍພາແຈກລຸຍນ້ຳລຸຍຫຍັງໄປນຳກັນເລີຍ ລາວກະ ທາງເຈົ້າເມືອງເພິ່ນກະລົງຕົວຈິງເລີຍ ລົງພື້ນທີ່ເລີຍ ແລ້ວກະຂີ່ເຮືອເຂົ້າໄປໃນພຸ້ນ. ນ້ຳຖ້ວມນີ້ບໍ່ລົງບໍ່ໄດ້. ຍອມຮັບຢູ່ພີ່ນ້ອງເອີຍ. ຊົມເຊີຍ. ໂດຍ ແລ້ວປິ່ນໄປທາງພຸ້ນແດ່. ໄປພີ່ນ້ອງເອີຍ ຢູ່ດີມີແຮງເດີພີ່ນ້ອງເດີ ພໍ້ກັນໃໝ່ພີ່ນ້ອງເອີຍ. ຍັງ ຄິດຮອດຢູ່. ໂອ້ຍເນາະ. ນອນບໍ່ຫຼັບແລ້ວມື້ແລງ. ໄປເບິ່ງດູ ໄປເບິ່ງດູ ໄປເບິ່ງດູນະ. ຄິດຮອດເບບີແຮງແລ້ວ. ໄອ້ເຄີຍໄດ້ກິນເຂົ້າອີ່ມປະນ້ອງເຄີຍ. ເສົ້າຢູ່ເດ້ພີ່ນ້ອງເອີຍ. ໂອ້ຍເນາະ ໂອ້ຍ ກະບາບເນາະ ຄວາມຮັກພີ່ນ້ອງເອີຍ. ເອົ້າ ນອນບໍ່ຫຼັບແລ້ວ ມື້ຄືນນີ້ກໍຄືບໍ່ໄດ້ນອນຊ້ຳເດ້ ພີ່ນ້ອງເອີຍເນາະ ຄວາມຮັກ. ໜີໄປໃສກໍບໍ່ລອດເອົາ. ກ້ອງຈັບທຸກມຸມ. ໂດຍ ໄປ ໂອເຄ ພີ່ນ້ອງ ຢູ່ດີມີແຮງເດີພີ່ນ້ອງເດີເນາະ ພົບພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ນ້ອງໂບຂໍລາໄປກ່ອນແລ້ວ. ໂດຍ ສະບາຍດີ. ໂອ້ ແຈັກແນ່.